ກໍຖືມາຮອດປັດຈຸບັນນີ້ ມີທົ່ວເມືອງວຽງຄຳນີ້ ມີຄອບຄົວປູກຫຍ້າລ້ຽງງົວນີ້ ກໍຖືວ່າປະມານ 225 ຄອບຄົວເນາະ ແລ້ວກໍມີງົວພັນລູກປະສົມຊິປະມານ 2000 ໂຕເນາະ ແລະ ມີເນື້ອທີ່ປູກຫຍ້ານີ້ 290 ກວ່າເຮັກຕາ. ປີໜຶ່ງເຮົາຈະໄດ້ຂາຍຢູ່ປະມານ 10 ໂຕ ສະເພາະງົວຜະລິດຈາກເຮົາເນາະ ສະເລ່ຍແລ້ວກໍປະມານໂຕ 10 ໂຕກໍປະມານ 140-50 ລ້ານກີບ. ແສງສຸລິຈັນຟາມ ຕັ້ງຢູ່ບ້ານດອນກວດ ເມືອງວຽງຄຳ ແຂວງວຽງຈັນ. ທ່ານ ຕຽງຄຳ ແສງສຸລິຈັນ ເຈົ້າຂອງຟາມ ເລົ່າໃຫ້ຟັງວ່າ ໄດ້ເລີ່ມລ້ຽງງົວມາແຕ່ປີ 2007 ເບື້ອງຕົ້ນນຳງົວລາດມາລ້ຽງພຽງໜຶ່ງໂຕ ແລະ ໄດ້ປະສົມພັນທຽມ, ຈາກນັ້ນກໍຂະຫຍາຍມາເປັນລ້ຽງງົວພັນປະສົມ. ມາຮອດປັດຈຸບັນມີງົວແມ່ພັນທັງໝົດ 10 ແມ່ ແລະ ໄດ້ຂາຍລູກງົວປີໜຶ່ງ 10 ໂຕ, ສາມາດສ້າງລາຍຮັບຫຼາຍກວ່າ 100 ລ້ານກີບ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ຕຽງຄຳ ແສງສຸລິຈັນ. ອາຊີບກະເປັນພະນັກງານກະສິກຳ. ປັດຈຸບັນນີ້ກະແມ່ນຢູ່ບ້ານດອນກວດ ເມືອງວຽງຄຳ ແຂວງວຽງຈັນ. ຂ້າພະເຈົ້ານີ້ກະໄດ້ມາລ້ຽງງົວ ກະຖືວ່າເລີ່ມລ້ຽງມາແຕ່ກະປີ 2007 ກະນຳງົວເຂົ້າມາລ້ຽງໂຕໜຶ່ງ. ຈາກນັ້ນມາກະຈັ່ງຄ່ອຍຂະຫຍາຍ. ໃນການລ້ຽງງົວເບື້ອງຕົ້ນເຮົາກະເອົາງົວລາດມາ ແລ້ວກະເຮົາໄດ້ປະສົມພັນທຽມເນາະ, ຈາກນັ້ນກະຂະຫຍາຍພັນມາເປັນລ້ຽງພັນປັບປຸງ ກະຈົນວ່າມາຖືວ່າໂຕຟາມແຫ່ງນີ້ນີ້ ເຮົາໄດ້ເລີ່ມມາເຮັດແຕ່ປີ 2017 ກະເຮົາໄດ້ນຳງົວພັນປັບປຸງເຂົ້າມາລ້ຽງ ມີການປະສົມພັນທຽມແດ່ ແລ້ວກະເອົາພໍ່ພັນເຂົ້າມາຄຸມຝູງເນາະ ໂດຍການປູກຫຍ້າພັນປັບປຸງໃຫ້ກິນເນາະ. ຖືວ່າເຮົາບໍ່ໄດ້ມີການປ່ອຍ ມີການຄຸ້ມຄອງໃນການລ້ຽງນີ້. ແຮງດົນບັນດານໃຈທີ່ເຮັດໃຫ້ເຮົາມີແນວຄິດຢາກລ້ຽງງົວນີ້ ກະອີງໃສ່ແນວທາງນະໂຍບາຍຂອງພັກຂອງລັດຫັ້ນເນາະ, ໂດຍສະເພາະກະທາງກະຊວງກະສິກຳ ກະຄືທາງພະແນກກະສິກຳປ່າໄມ້ແຂວງ ກະຄືທາງການນຳເມືອງເນາະ, ເພິ່ນກະວ່າແນວໃດກະເຮັດ ແນວໃດກະເຮັດ. ເຮົາພະນັກງານສົ່ງເສີມ ເຮົາຕ້ອງໄດ້ ບໍ່ວ່າໃຫ້ເວົ້າໄດ້ຢ່າງດຽວ ຕ້ອງເຮັດໄດ້ເນາະ, ຕ້ອງເຮັດໃຫ້ເປັນແບບຢ່າງ. ລະບວກກັບເມືອງວຽງຄຳເຮົານີ້ເນາະ ເພິ່ນຈະສ້າງເມືອງວຽງຄຳໃຫ້ເປັນເມືອງເທດສະບານຂອງແຂວງວຽງຈັນ, ແຕ່ເບິ່ງສະພາບການລ້ຽງສັດຂອງປະຊາຊົນຢູ່ຂອບເຂດເມືອງວຽງຄຳນີ້ ຖືວ່າມີການລ້ຽງປ່ອຍຊະຊາຍ ອາໄສທຳມະຊາດ ແລ້ວກະມັນມີການກີດຂວາງຕົວເມືອງ ນອນຕາມຖະໜົນຫົນທາງເນາະ. ແຕ່ວ່າຄັນເຮົາຊິໃຫ້ປະຊາຊົນລ້ຽງໂດຍເຂົ້າຮູບຕາມລະບຽບຫັ້ນນະເນາະ, ຄັນເຮົາບໍ່ມີຕົວແບບ ບໍ່ມີຜູ້ພາເຮັດ ເຂົາເຈົ້າກໍວ່າເຮັດບໍ່ໄດ້. ດັ່ງນັ້ນລະ ເຮົາຈຶ່ງວ່າມີແນວຄິດວ່າຕ້ອງເອົາງົວມາລ້ຽງ ເພື່ອສ້າງເປັນຕົວແບບ ໂດຍການປູກຫຍ້າໃຫ້ກິນ ແລ້ວກໍມີການປັບປຸງພັນ ເພາະວ່າອີງໃສ່ງົວພັນພື້ນເມືອງເຮົານີ້ ການຄັດເລືອກ ການປະສົມພັນຫັ້ນ ມັນບໍ່ໄດ້ໄປຕາມເຕັກນິກ ມັນເປັນສາຍເລືອດຊິດເນາະ ມັນໂຕນ້ອຍລົງ ແລ້ວເຮົາຈຶ່ງເອົາງົວພັນລູກປະສົມມາປະສົມ. ຖືວ່າຈາກການລ້ຽງເນາະ ເລີ່ມແທ້ໆເນາະ ເລີ່ມເອົາງົວພັນປັບປຸງເຂົ້າມານີ້ ກໍຄືວ່າປະມານປີ 2009 ເນາະ ຈັ່ງຄ່ອຍຂະຫຍາຍມາ ຂະຫຍາຍມາເນາະ ຈົນວ່າຈາກເລີ່ມວ່າເມືອງວຽງຄຳ ແຕ່ກ່ອນບໍ່ມີໃຜປູກຫຍ້າລ້ຽງງົວ ບໍ່ມີງົວພັນປັບປຸງເນາະ, ກໍຖືມາຮອດປັດຈຸບັນນີ້ ມີທົ່ວເມືອງວຽງຄຳນີ້ ມີຄອບຄົວປູກຫຍ້າລ້ຽງງົວນີ້ ກໍຖືວ່າປະມານ 225 ຄອບຄົວເນາະ, ແລ້ວກໍມີງົວພັນລູກປະສົມຊິປະມານ 2000 ໂຕເນາະ ແລະ ມີເນື້ອທີ່ປູກຫຍ້ານີ້ 290 ກວ່າເຮັກຕາເນາະ. ອັນນີ້ກໍເປັນຜົນສຳເລັດໃນທາງດ້ານວິຊາການເນາະ ແລະ ທາງດ້ານລາຍຮັບ ທາງດ້ານເສດຖະກິດເນາະ. ກໍຖືວ່າປັດຈຸບັນນີ້ເຮົາມີງົວແມ່ພັນຢູ່ 10 ແມ່ເນາະ, ເຮົາກໍໄດ້ຂາຍລູກມັນປີໜຶ່ງ 10 ໂຕເນາະ, ກໍສະເລ່ຍກໍຕ່ຳສຸດກໍໂຕໜຶ່ງ 10 ລ້ານ ສູງສຸດກໍ 18 ລ້ານ, ງົວອາຍຸ 8 ເດືອນ ຫາ 12 ເດືອນຂາຍເນາະ, ກໍຖືວ່າໄດ້ສະເລ່ຍກໍປີໜຶ່ງປະມານ 100 ກວ່າລ້ານ, ອັນນັ້ນທັງທຶນທັງກຳໄລເນາະ. ອັນສິ່ງສຳຄັນກໍຖືວ່າມີຫຼາຍຄອບຄົວຢູ່ພາຍໃນເມືອງເນາະ ມາຮຽນຮູ້ ມາເອົາໄປຂະຫຍາຍໄປເຮັດເນາະ, ຈຶ່ງໃຫ້ເກີດມີການລ້ຽງສັດ ມີການຄຸ້ມຄອງສັດເນາະ, ຢູ່ໃນຂອບເຂດຕົວເມືອງເຮົາ ສັດທີ່ຢູ່ຖະໜົນຫົນທາງບໍ ອັນກໍນັບມື້ນັບຫຼຸດນ້ອຍຖອຍລົງເນາະ. ການປ່ອຍສັດຊະຊາຍກໍຖືວ່າກໍນັບມື້ນັບຫຼຸດລົງ, ຄົນກໍມາປູກຫຍ້າລ້ຽງສັດຫຼາຍຂຶ້ນເນາະ, ກໍຖືວ່າເຮັດໃຫ້ບັນໜໍ່ແໜງຟາມກໍເກີດຂຶ້ນເນາະ ຢູ່ເມືອງເຮົາເນາະ. ຄືປັດຈຸບັນນີ້ຟາມລ້ຽງງົວຢູ່ເມືອງເຮົາກໍມີ 11 ຟາມ ອັນນັ້ນເນາະ. ນອກຈາກວ່າເຮົາໄດ້ຂາຍງົວ ໄດ້ຂະຫຍາຍພັນ, ຖືວ່າງົວທີ່ເຮົາຂາຍນີ້ 90 ເປີເຊັນແມ່ນເຮົາຂາຍເປັນແນວພັນເນາະ. ນອກຈາກວ່າແມ່ໂຕໃດມັນບໍ່ຖືກຕາມລັກສະນະວິຊາການ ບໍ່ ຫຼືແມ່ເປັນໝັນ ເຮົາຈຶ່ງຂາຍເປັນງົວຊີ້ນເນາະ. ອັນນັ້ນເຮົາໄດ້ກະຈາຍພັນໄປ. ແລ້ວນອກຈາກພັນງົວແລ້ວກໍພັນຫຍ້າເນາະ, ກໍຖືວ່າແຕ່ລະປີເຮົາກໍໄດ້ຊຸກຍູ້ສົ່ງເສີມດ້ານແນວພັນຫຍ້າ ກໍຄືໄດ້ຂາຍແດ່ ແລ້ວກໍໄດ້ແຈກຟຣີໃຫ້ປະຊາຊົນແດ່ເນາະ. ຜ່ານມາບາງປີກໍໄດ້ຮອດເປັນ 10-20 ໂຕນເນາະ. ແຕ່ວ່າດຽວນີ້ກໍຖືວ່າກໍມີຫຼາຍຄົນມີລະ. ໃນການລ້ຽງງົວຂອງແສງສຸລິຈັນຟາມ ແມ່ນລ້ຽງຕາມເຕັກນິກວິຊາການ, ແຕ່ບໍ່ໄດ້ໃຊ້ຫົວອາຫານສຳເລັດຮູບ ເພື່ອເປັນການຫຼຸດຕົ້ນທຶນໃນການຜະລິດ. ຫຼັກໆ ຟາມຂອງເພິ່ນແມ່ນຈະປູກຫຍ້າ, ເຮັດຫຍ້າໝັກ, ເຮັດກ້ອນແຮ່ທາດອາຫານເສີມໃຫ້ງົວກິນ ແລະ ໄດ້ສັກວັກຊີນປ້ອງກັນພະຍາດສັດເປັນປະຈຳ. ເຈົ້າ, ສຳລັບເຕັກນິກເນາະ ວິທີການລ້ຽງຂອງເຮົາເນາະ ກໍຖືວ່າການລ້ຽງຄ່ອນຂ້າງວ່ານຳໃຊ້ວິຊາການຫັ້ນແຫຼະ, ແຕ່ວ່າເຮົາຈະບໍ່ໄດ້ໃຊ້ອາຫານສຳເລັດຮູບເນາະ, ຫຼັກໆ ເຮົາຈະປູກຫຍ້າໃຫ້ກິນ ແລ້ວກໍໃຫ້ພວກເຮັດຫຍ້າໝັກ, ຄືຍາມຝົນນີ້ເຮົາຈະ ຫຍ້າເຮົາເຫຼືອເຮົາຈະມາໝັກໄວ້ເນາະ, ແລ້ວກໍເພື່ອໄວ້ໃຫ້ກິນຍາມແລ້ງ, ເຟືອງເຮົາກໍມາໝັກເນາະ, ເຮົາກໍມີການໃຫ້ກ້ອນແຮ່ທາດອາຫານເສີມ, ແລ້ວກໍງົວເຮົາກໍໄດ້ມີການສັກຢາປ້ອງກັນ ແລະ ສັກຢາບຳລຸງ, ສັກຢາຂ້າແມ່ທ້ອງເປັນປົກກະຕິ. ການລ້ຽງງົວເຮົານີ້ ເຮົາຈະບໍ່ເນັ້ນໃສ່ງົວຊີ້ນເນາະ, ເຮົາຈະເນັ້ນໃສ່ຜະລິດລູກມັນເນາະ, ຄືຂາຍລູກມັນເປັນແນວພັນ, ແລ້ວເຮົາກໍໄດ້ເອົາພໍ່ພັນມາຄຸມຝູງແດ່, ປະສົມພັນທຽມແດ່. ການໃຫ້ອາຫານນີ້ຖືວ່າເຮົາໃຫ້ສອງຄັ້ງເນາະ, ເຊົ້າແລງ. ຕອນເຊົ້າກໍກ່ອນໄປການ ກໍລຸກມາກໍຕັດຫຍ້າໃຫ້ມັນກິນເນາະ, ຕອນແລງກໍເລີກການມາກໍຕັດຫຍ້າໃຫ້, ກໍໂດຍສະເລ່ຍກໍປະມານໃຫ້ຫຍ້າດິບນີ້ກໍປະມານ 15% ຂອງນ້ຳໜັກໂຕເຮົາຄິດໄລ່ໃຫ້. ສຳລັບດ້ານຕະຫຼາດເນາະ ການຈຳໜ່າຍເນາະ ຖືວ່າປັດຈຸບັນນີ້ເຮົາກໍແມ່ນບໍ່ໄດ້ສົ່ງອອກຕ່າງປະເທດເນາະ, ກໍມີແຕ່ຂາຍຢູ່ພາຍໃນເມືອງ, ພາຍໃນແຂວງ ແລ້ວກໍຕ່າງແຂວງ. ຜ່ານມານີ້ກໍຖືວ່າບໍ່ຄ່ອຍຊິມີບັນຫາ ເພາະວ່າເຮົາຂາຍເປັນແນວພັນເນາະ, ມັນອາຍຸຢ່າງໜ້ອຍ 8 ເດືອນຂຶ້ນໄປລະ ມີຄົນໂທມາຫາ ເຂົາເຈົ້າຮູ້ຈັກເນາະ. ຄັນເຂົາເຈົ້າບໍ່ຮູ້ ເຮົາກໍມີແຕ່ລົງປະກາດຂາຍທາງໂທລະສັບ ທາງເຟສເນາະ, ກໍຖືວ່າບໍ່ເຫຼືອແຕ່ລະປີເນາະ. ສຳລັບພໍ່ແມ່ພັນປົດ ຖືວ່າມັນໃຫ້ລູກບໍ່ດີ ເຮົາຄັດອອກ, ອັນນັ້ນເຮົາກໍຂາຍເປັນງົວຊີ້ນ. ອັນນີ້ກໍຖືວ່າມັນກໍເຮົາເຂົ້າຮ່ວມອັນໂຕກຸ່ມພັດທະນາການລ້ຽງງົວຂອງ ສປປ ລາວເນາະ, ໂຕນັ້ນຫັ້ນເນາະ. ຖ້າເຮົາຕ້ອງການຂາຍ ເຮົາເອົາລົງກຸ່ມຫັ້ນ ເຂົາຈະໂທມາຕິດຕໍ່ພໍ່ພັນ ເຂົາເຈົ້າຈະເອົາໄປເນາະ. ຄັນສຳລັບເປັນງົວຊີ້ນກໍຖືວ່າຂາຍງ່າຍ ບໍ່ມີບັນຫາ, ແຕ່ຂາຍເປັນແນວພັນ ມັນກໍໄດ້ໃຊ້ເວລາດົນແດ່ ເພາະມັນເວົ້າເລື່ອງລາຄາເດ້. ຂາຍພໍ່ພັນນີ້ກໍອາຍຸ 8 ເດືອນຫາ 12 ເດືອນນີ້ກໍຂຶ້ນກັບເນາະ, ຄັນໂຕທີ່ເຮົາໄດ້ຈາກອັນງົວພັນປະສົມກັບງົວລາດເນາະ ເປັນສາຍເລືອດໂຕນີ້ ເຮົາກໍຂາຍຢູ່ລະດັບປະມານ 10 ລ້ານຫາ 12 ລ້ານ, ລະໂຕພັນປະສົມກັບພັນ ມັນເປັນຊອດພັນກັບພັນນີ້ ເຮົາກໍຈະຂາຍລະດັບ 14 ລ້ານຫາ 18 ລ້ານ. ປີໜຶ່ງເຮົາຈະໄດ້ຂາຍຢູ່ປະມານ 10 ໂຕ ສະເພາະງົວຜະລິດຈາກເຮົາເນາະ, ສະເລ່ຍແລ້ວກໍປະມານໂຕ 10 ໂຕກໍປະມານ 140-50 ລ້ານກີບ. ລະນອກຈາກຫັ້ນ ໄລຍະທີ່ຫຍ້າຫຼາຍກໍຄືປະມານເດືອນ 6 ຫາເດືອນ 10. ຄັນຖ້າວ່າເຮົາເບິ່ງ ເຮົາຈະມັກເອົາຊື້ງົວຈ່ອຍເນາະ ເຂົ້າມາເນາະ ມາລ້ຽງ 2-3 ເດືອນນີ້ ເຮົາກໍຂາຍເປັນງົວຊີ້ນເນາະ. ອັນນີ້ເຮົາຊື້ຕາມໂຮງຂ້າສັດບໍ ຊື້ຕາມຜູ້ນັ້ນເນາະ, ເຮົາກໍອາໄສວ່າຊື້ໂຕລະ 2 ລ້ານ 3 ລ້ານ ສູງສຸດກໍ 4 ລ້ານ, ເຮົາມາຂາຍກໍໂຕ 4-5 ລ້ານ, ບໍ່ຫັກຕົ້ນທຶນ ເຮົາກໍເຫຼືອໂຕລະລ້ານໂຕຫຍັງໄປຫັ້ນນະ, ເພາະຫຍ້າເຮົາມັນເຫຼືອຢູ່ນະ. ຖືວ່າແຜນການໃນຕໍ່ໜ້າສຳລັບງົວນີ້ເນາະ ແລ້ວເຮົາຄິດວ່າດຽວນີ້ດິນເຮົາກໍມີຢູ່ຂອບເຂດຈຳກັດເນາະ, ເຮົາມີດິນແຕ່ 2.5 ເຮັກຕາ, ແຕ່ວ່າເຮົາມາຫັນມາແບ່ງມາລ້ຽງໝູແດ່ ເຮັດຟາມໝູແດ່ ແລ້ວກໍມາປູກໄມ້ໃຫ້ໝາກແດ່ເນາະ. ແລ້ວງົວເຮົາດຽວນີ້ມັນກໍມີ ແຕ່ກ່ອນເຮົາລ້ຽງຮອດ 50 ໂຕໄດ໋ເນາະ, ແຕ່ປັດຈຸບັນນີ້ເຮົາມີ 20 ປາຍໂຕເນາະ. ແຕ່ເຮົາຄິດວ່າເຮົາຊິຫຼຸດຈຳນວນງົວນີ້ລົງເນາະ, ເຮົາຈະຮັກສາແມ່ພັນໄວ້ປະມານຫ້າຫົກແມ່, ແຕ່ວ່າເຮົາຈະເອົາເລືອດຮ້ອຍມາປະສົມເນາະ ໃຫ້ມັນລູກມັນອອກມາ ໃຫ້ມັນຂາຍໄດ້ແພງຂຶ້ນເນາະ. ກໍຄືລູກເລືອດຮ້ອຍນີ້ກໍອອກນົມນີ້ ເຂົາກໍຂາຍກັນ ປັດຈຸບັນນີ້ກໍເວົ້າກັນເປັນໂຕໜຶ່ງ 20-30 ລ້ານ ຮອດໂຕໜຶ່ງ 40-50 ລ້ານກໍມີເນາະ. ແຕ່ເຮົາຄິດວ່າແນວນັ້ນລະ ຄັນຖ້າວ່າຫຍ້າເຮົາພຽງພໍເນາະ ເຮົາກໍຊິເອົາງົວມາຂຸນ, ເພາະຍາມແລ້ງນີ້ມັນ ຫຍ້າເຮົາມັນບໍ່ພໍແລ້ວ, ເຮົາຈະຫຼຸດຈຳນວນ, ແຕ່ວ່າເຮົາຄິດວ່າລາຍຮັບນີ້ເຮົາຈະໃຫ້ຍັງໄດ້ຄົງໂຕ ຫຼືວ່າຈະໄດ້ຫຼາຍກວ່າເກົ່າ, ເພາະວ່າເຮົາຊິມາປັບປຸງໃຫ້ມັນງົວມັນງາມຂຶ້ນ ໃຫ້ມັນໃຫຍ່ຂຶ້ນເນາະ. ຖ້າຊາວກະສິກອນທ່ານໃດສົນໃຈ ຫຼື ມີຄວາມຄິດຈະລິເລີ່ມໃນການລ້ຽງງົວ, ທາງແສງສຸລິຈັນຟາມ ເພິ່ນກໍຍິນດີໃຫ້ຄຳແນະນຳ ແລະ ຖ່າຍທອດບົດຮຽນປະສົບການໃນການລ້ຽງງົວຂອງຟາມເພິ່ນໃຫ້. ຢາກຂໍຝາກເນາະ ເຖິງບັນດາທ່ານເນາະ ໂດຍສະເພາະໄວລຸ້ນປັດຈຸບັນນີ້ເນາະ ພາກັນນິຍົມເຮັດວຽກແຕ່ແນວອື່ນເນາະ ບໍ່ສົນໃຈວຽກກະສິກຳເນາະ. ແຕ່ຄວາມຈິງແລ້ວວຽກງານກະສິກຳນີ້ເປັນວຽກງານໜຶ່ງທີ່ເຮົາເຮັດແລ້ວ ເຖິງວ່າມັນຊິຮ້ອນຈະເມື່ອຍ ແຕ່ເຮົາກໍມີຄວາມສຸກ. ແລະກໍມາຮອດປັດຈຸບັນນີ້ ລາຄາຜົນຜະລິດກະສິກຳເຮົາກໍຖືວ່າກໍບໍ່ນ້ອຍໜ້າເນາະ, ເຖິງວ່າຊິເງິນເຟີ້ ແຕ່ມັນກໍປັບລາຄາຂຶ້ນເນາະ, ກໍຖືວ່າມັນກໍມີລາຍຮັບດີເນາະ. ດັ່ງນັ້ນຈຶ່ງເຊີນຊວນໃຫ້ໄວໜຸ່ມຫັນມາເຮັດອາຊີບກະສິກຳ, ໂດຍສະເພາະພວກທີ່ຮຽນແລ້ວ ຮຽນຈົບກະສິກຳເນາະ, ອັນນັ້ນອັນໜຶ່ງມາເນາະ. ອັນທີສອງ ຜູ້ໃດທີ່ສົນໃຈຢາກເຮັດກະສິກຳເນາະ ມັນກໍບໍ່ແມ່ນເລື່ອງຍາກ ແລະກໍບໍ່ແມ່ນເລື່ອງງ່າຍ ແຕ່ເຮົາຕ້ອງໄດ້ຮຽນຮູ້. ຄັນຖ້າສົນໃຈຢາກຖອດຖອນບົດຮຽນນຳຂ້າພະເຈົ້າເນາະ ຂ້າພະເຈົ້າກໍມີຄວາມຍິນດີເນາະ ທີ່ຈະໃຫ້ຄຳປຶກສາ, ຍິນດີຈະຖ່າຍທອດບົດຮຽນປະສົບປະການທີ່ຮຽນຮູ້ ທີ່ເຮັດປະສົບປະການຜ່ານມາເນາະ ກໍຖືວ່າ 30 ປີລະເນາະ ປະສົບປະການໃນການເຮັດກະສິກຳນີ້ເນາະ. ລະເບີຕິດຕໍ່ພົວພັນກໍ 02054670099 ເນາະ. ຍິນດີຕ້ອນຮັບບັນດາທ່ານທີ່ຈະມາຖອດຖອນບົດຮຽນ. ນອກຈາກນັ້ນ ຄັນຖ້າຢາກໄດ້ແນວພັນເນາະ ງົວ, ແນວພັນໝູ, ແນວພັນໄມ້ໃຫ້ໝາກ ເປັນໝາກສີດາເນາະ ເພື່ອຫຼຸດຜ່ອນການນຳເຂົ້າ, ເຮົາກໍຍິນດີທີ່ຈະສະໜອງໃຫ້ຕາມຄວາມສາມາດຕົວຈິງທີ່ເຮົາມີ.